ນິທານລາວເລື່ອງ ໃຜສະຫຼາດກວ່າໃຜ. ພໍ່ເຖົ້າລາມີລູກເຂີຍສອງຄົນ, ເຂີຍຜູ້ທີໜຶ່ງຊື່ວ່າບຸນມີ, ອີກເຂີຍໜຶ່ງຊື່ວ່າຄຳຕາ. ມື້ທຳອິດ, ພໍ່ເຖົ້າລາຊວນລູກເຂີຍບຸນມີອອກໄປນາ. ທັງສອງໄດ້ຍ່າງກາຍຫ່ານຝູງໜຶ່ງ. ເມື່ອເຫັນຄົນກາຍທາງ, ພວກຫ່ານກໍຮ້ອງຂຶ້ນສຽງດັງ. ພໍ່ເຖົ້າລາຖາມເຂີຍບຸນມີວ່າ, ເປັນຫຍັງຫ່ານມັນຈຶ່ງຮ້ອງດັງ? ຍ້ອນວ່າຄໍມັນຍາວ, ເຂີຍບຸນມີຕອບ. ພໍ່ເຖົ້າລາຊວນລູກເຂີຍຍ່າງໄປຕໍ່. ກາຍໄປໃກ້ໆໜອງແຫ່ງໜຶ່ງ, ເຫັນເປັດພວມລອຍນ້ຳຢູ່. ພໍ່ເຖົ້າລາຖາມລູກເຂີຍບຸນມີວ່າ, ເປັນຫຍັງເປັດມັນຈຶ່ງລອຍນ້ຳໄດ້? ຍ້ອນວ່າຂົນມັນຫຼາຍ. ທັງສອງຍ່າງຕໍ່ໄປກາຍຟຸມໄມ້ໄຜ່, ເຫັນໜໍ່ໄມ້ແຫຼມພົ້ນຂຶ້ນຈາກດິນ. ພໍ່ເຖົ້າລາຖາມລູກເຂີຍວ່າ, ເປັນຫຍັງໜໍ່ໄມ້ຈຶ່ງຊີ້ຂຶ້ນມາຈາກດິນໄດ້? ຍ້ອນວ່າປາຍມັນແຫຼມ ແລະ ແຂງ. ພໍຕົກແລງ, ພໍ່ເຖົ້າລາ ແລະ ເຂີຍບຸນມີກໍພາກັນກັບເຮືອນ. ມື້ຕໍ່ມາ, ພໍ່ເຖົ້າລາຊວນເຂີຍຄຳຕາອອກໄປນານຳ. ກາຍໄປເຫັນຝູງຫ່ານພວມກິນຫຍ້າ ແລະ ຮ້ອງສຽງດັງ. ພໍ່ເຖົ້າລາຖາມລູກເຂີຍຄຳຕາວ່າ, ເປັນຫຍັງຫ່ານມັນຈຶ່ງຮ້ອງດັງ? ເປັນນຳທຳມະຊາດມັນ, ລູກເຂີຍຄຳຕາຕອບ. ພໍ່ເຖົ້າຖາມຕື່ມອີກວ່າ, ບໍ່ແມ່ນຍ້ອນມັນຄໍຍາວບໍ? ບໍ່ດອກ, ອຶ່ງມັນຄໍບໍ່ຍາວ ຍັງຮ້ອງສຽງດັງໄດ້. ທັງສອງຍ່າງຕໍ່ໄປ, ກາຍໜອງນ້ຳເຫັນເປັດພວມລອຍນ້ຳ. ພໍ່ເຖົ້າລາຖາມຂຶ້ນວ່າ, ເປັນຫຍັງເປັດມັນຈຶ່ງລອຍນ້ຳໄດ້? ເປັນນຳທຳມະຊາດຂອງມັນ, ລູກເຂີຍບຸນຕາຕອບ. ບໍ່ແມ່ນຍ້ອນຂົນມັນຫຼາຍບໍ? ພໍ່ເຖົ້າຖາມຕໍ່. ບໍ່ດອກພໍ່, ຄວາຍຂົນບໍ່ມີຫຼາຍຍັງລອຍນ້ຳໄດ້. ພໍ່ເຖົ້າຊວນລູກເຂີຍຍ່າງໄປຕໍ່. ກາຍກໍໄມ້ໄຜ່ເຫັນໜໍ່ໄມ້ແຫຼມພົ້ນຂຶ້ນຈາກດິນ, ຈຶ່ງຖາມລູກເຂີຍວ່າ, ເປັນຫຍັງໜໍ່ໄມ້ຈຶ່ງຊີ້ຂຶ້ນຈາກດິນໄດ້ນໍ? ເປັນນຳທຳມະຊາດຂອງມັນ. ບໍ່ແມ່ນເປັນຍ້ອນປາຍຂອງມັນແຂງ ແລະ ແຫຼມບໍ? ພໍ່ເຖົ້າຖາມ. ບໍ່ດອກພໍ່, ເຫັດປາຍບໍ່ແຂງບໍ່ແຫຼມຍັງຊີ້ຂຶ້ນຈາກດິນໄດ້. ພວກນ້ອງໆຮູ້ບໍ່ວ່າ ລະຫວ່າງເຂີຍບຸນມີກັບເຂີຍຄຳຕາ ໃຜສະຫຼາດກວ່າໃຜ?